ມາເບິ່ງເດີພີ່ນ້ອງເດີ ຄົນບຸກລຸກເຮືອນນີ້ ເບິ່ງແດ່ ຂ້ອຍຍັງໄປຕື່ນນອນເລີຍນີ້ ຈັກມາແຕ່ໃສພຸ້ນ ພຸ້ນ ເບິ່ງແດ່ລຸງບຸນ ມາເບິ່ງແດ່ນີ້ ຄົນມາບຸກລຸກນີ້ ມາເບິ່ງແດ່ ຈັກເຂົ້າມາໄດ້ຈັ່ງໃດແດ່ ເຮືອນຍັງບໍ່ໄດ້ເປີດຢູ່ນະ ຄົນຈີນນະ ໂອ້ ຂ້ອຍບໍ່ໄດ້ອະນຸຍາດໃຫ້ຕຸເຈົ້າເຂົ້າມາເຮືອນຂ້ອຍໄດ້ ຕຸເຈົ້າຊິບຸກລຸກເຂົ້າມາໄດ້ຈັ່ງໃດ? ເຮືອນຂ້ອຍຍັງບໍ່ໄດ້ເປີດໃຫ້ເຂົາ ແລ້ວເຈົ້າໄຂເຂົ້າມາເລີຍລຸງ ເບິ່ງແດ່ນີ້ ຂ້ອຍບໍ່ໄດ້ອະນຸຍາດໃຫ້ເຂົ້າເຮືອນຂ້ອຍໄດ້ ເຮືອນຂ້ອຍຍັງບໍ່ໄດ້ໄຂ ເຈົ້າບຸກເຂົ້າມາເລີຍນີ້ນະ ປະຕູກໍບໍ່ໄດ້ໄຂ. ໂອ້ ຄືຊິມາພິລຶກພິລາມແທ້. ໂອ້ ແຮງກະຢ່າແລ້ວ ມັນແໜ້ນແນວ ມັນຢາກວ່າບຸກເຂົ້າມາພຸ້ນ ປະຕູຮ້ານຂ້ອຍຍັງບໍ່ໄດ້ເປີດເລີຍ ເຈົ້າຂອງເຮືອນບໍ່ໃຫ້ເຂົ້າ ບັດຊິບຸກລຸກເຂົ້າມາໄດ້ຈັ່ງໃດ? ໂອ້ ພິລຶກແທ້ສູ່ເຈົ້ານີ້ ຈັກແລ້ວ ບໍ່ມີໃຜເວົ້າລາວໄດ້ເລີຍລຸງ ມີແຕ່ຄົນຈີນ. ຜູ້ ເຮືອນຮ້ານຂ້ອຍຍັງບໍ່ໄດ້ໄຂ ຂ້ອຍຍັງບໍ່ໄດ້ຕື່ນນອນນີ້ ບຸກເຂົ້າມາເລີຍນີ້ ເບິ່ງແດ່ ຂ້ອຍຈະນອນກ່ອມລູກຢູ່ໃນຜູ້ ປະຕູຮ້ານກໍລັອກນີ້ GPS ເພິ່ນວ່າຂ້ອຍບໍ່ໃຫ້ຕັ້ງ ມາຕັ້ງໄດ້ຈັ່ງໃດ? ບໍ່ໄດ້ຂໍອະນຸຍາດໃຜ ຊິມາຕັ້ງໄດ້ຈັ່ງໃດ? ຊຸເຈົ້າຂໍບໍ່ໄດ້ອະນຸຍາດໃຫ້ມາຕັ້ງ ເຈົ້າຂໍມາທາງໃດ? ມັນຕ້ອງມີເຊັນໃນພໍ່ບ້ານພຸ້ນ ເຈົ້າຊິມາຕັ້ງໂລເລເລໄດ້ບໍ່? ບໍ່ ຂ້ອຍບໍ່ໄດ້ອະນຸຍາດ ເຈົ້າຊິເຂົ້າມາໄດ້ຈັ່ງໃດ? ຂ້ອຍບໍ່ໄດ້ອະນຸຍາດໃຫ້ເຊັນ. ໂທລຸງ ໂທຖາມມັນ ໝູ່ເຈົ້າດູຫາ ຄືງ່າຍແທ້. ໂອ້ ບຸກລຸກເຂົ້າມາເຮືອນເລີຍນີ້ຫັ້ນ ຂ້ອຍບໍ່ໄດ້ໄຂປະຕູເລີຍ. ຄືງ່າຍແທ້ວະ ຊິເຮັດຫຍັງກໍໄດ້ບໍ່ບ້ານເມືອງນີ້? ສີ່ຫ້າຄົນພຸ້ນ ມາມື້ວານນີ້ມາຕອກຫຼັກປົກໆ ລະເບີ ບັດມື້ເຊົ້ານີ້ຍັງບໍ່ໄດ້ຕື່ນນອນເລີຍ ມາແຕ່ເດິກໆ ພຸ້ນມື້ນີ້ ຮ້ານກໍຍັງບໍ່ໄດ້ເປີດ ປະຕູກໍຍັງບໍ່ໄດ້ໄຂ ບຸກເຂົ້າມາເລີຍ. ປາດໂທ້ ເຮັດແນວບໍ່ເຮັດອັນນີ້ ບໍ່ເຄີຍພໍ້ ບໍ່ເຄີຍເຫັນ. ມາເບິ່ງເດີ ນາຍບ້ານພໍ່ບ້ານເດີ ເບິ່ງແດ່ເດີ ເວົ້າລາວບໍ່ໄດ້ຈັກຄົນ ມີແຕ່ເວົ້າພາສາຈີນ ເວົ້າຫຍັງເວົ້າກໍບໍ່ຮູ້ເລື່ອງ. ບ້ານເບິ່ງບໍ່ເປັນຕາຢູ່ແລ້ວແບບນີ້ ຮ້ານຂ້ອຍກໍໄຂເຂົ້າມາ ບຸກເຂົ້າມາພຸ້ນ ລັອກໄວ້ກໍຍັງບໍ່ໄດ້ເປີດຮ້ານ. ປາດໂທ້ ລົງມາຕິດຕາມແລ້ວ ລົງມາຖາມແລ້ວລົດ ນີ້ທະບຽນລົດກ່ອນນະ ເນາະ ທະບຽນລົດນະ ໂອ້ ສີ່ຫ້າຄົນພຸ້ນມາມື້ນີ້ ມາແຕ່ເຊົ້າໆ ຍັງບໍ່ໄດ້ຕື່ນແຕ່ບ່ອນນອນຢູ່. ຮະ? ແມ່ຂ້ອຍຢູ່ຜູ້ດຽວ ຜູ້ເຖົ້າໄປນີ້ເດີ ຜູ້ເຖົ້າລະວັງເດີ ຜູ້ເຖົ້າເດີ ຂ້ອຍຢູ່ເຮືອນຢູ່ຊານຜູ້ດຽວ. ຊ່າງເຮັດແທ້ນີ້. ນະ ເບີລົດນະ ກຳແພງນະຄອນ 6039 ກຳແພງນະຄອນ 6039. ຕີໃສ່ຕາແບະຫັ້ນລະ ຕາແບະໃຫ້ຕອກເມື່ອວານນີ້. ກໍນັ້ນລະ ຕີໃສ່ຕາແບະໃຫ້ມາຕອກຫັ້ນລະ ຕາແບະກໍຈັກໃຫ້ມາຕອກເຮັດຫຍັງເມື່ອວານນີ້ກໍໄດ້. ຍ່າງມາແລ້ວ ກໍຍ່າງມາແຕ່ ນີ້ນະ ນີ້ ນີ້ນະ ຢູ່ເພິ່ນຕອກນີ້ນະ ເພິ່ນຕອກກໍໄດ້ ນີ້ນະ ຕອກໄດ້ແຫຼະຫັ້ນນະ ຕອກເຫຼັກຕະປູອອກນີ້ນະ ນີ້ ໂອ້ ນະ ຍັງບໍ່ໄປ ຍັງຜູ້ໜຶ່ງນັ່ງຖ້າຢູ່ນະ. ລົງມາຕິດຕາມເດີພໍ່ບ້ານເອີຍ ລົງມາເບິ່ງເດີ. ມີແຕ່ຄົນເວົ້າພາສາຫວຽດ ພາສາຈີນເບິດໄດ໋ ເວົ້າລາວບໍ່ໄດ້ຈັກຄົນ. ຖາມກໍເວົ້າບໍ່ໄດ້ຈັກຄົນ ວ່າມາຕັ້ງ GPS ວ່າ ມາຕັ້ງ GPS ແນວໃດແລ້ວ ເຈົ້າຂອງເຮືອນບໍ່ອະນຸຍາດ ບໍ່ມີໜັງສອກ.